ຢູ່ປະເທດລາວອີ່ຫຍັງກໍພັດທະນາເບິດ ພັດທະນາຂີ້ກູນີ້. ເບິ່ງນະແມ່ ອັນນ້ຳມັນຫັ້ນນະ ຈັດການນະແມ່ ເລື່ອງສ່ຳນີ້ຍັງຈັດການບໍ່ໄດ້. ອັນພັດທະນານີ້ພັດທະນາອີ່ຫຍັງກ່ອນ? ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງດຣາມາທີ່ວ່າມີແຮງງານລາວຄົນໜຶ່ງໄດ້ໄປເຮັດວຽກຢູ່ໃນປະເທດໄທ ແລ້ວກໍມັກດ້ອຍຄ່າປະເທດລາວ. ກາຍເປັນປະເດັນອອກມາເປັນຊ່ວງໆເນາະ, ຄອນເທັນສ່ວນໃຫຍ່ກໍໄປໃນທິດທາງການອວຍ ແລ້ວກໍປະຈົບປະແຈງປະເທດເພື່ອນບ້ານ, ເຊິ່ງວ່າໄດ້ສ້າງຄວາມແຕກແຍກໃນສັງຄົມທັງພາຍໃນ ແລະ ລະຫວ່າງປະເທດ. ໂດຍມີແຟນເພຈຊື່ວ່າ ຂຽວ Channel ມີຜູ້ຕິດຕາມ 115,000 ຄົນ ແລະ ແຟນຄລັບຫຼັກໆກໍເປັນຄົນລາວ ແລະ ຄົນໄທ. ເຊິ່ງວ່າບຸກຄົນດັ່ງກ່າວນີ້ເປັນແຮງງານລາວທີ່ອາໄສຢູ່ໃນປະເທດໄທ. ອາຊີບເສີມກໍຄືເຮັດຄລິບລົງໃນແຟນເພຈເປັນຫຼັກ. ສຳຮອງແມ່ນຊ່ອງ TikTok ແຕ່ບໍ່ປາກົດເຫັນໃນຊ່ອງ YouTube. ເນື້ອໃນຄອນເທັນສ່ວນໃຫຍ່ເປັນໄປແນວທາງການອວຍ ແລະ ກໍປະຈົບປະແຈງຄົນໄທບາງກຸ່ມ ໂດຍການຢຽດບ້ານເກີດເມືອງນອນຂອງຕົນເອງ ແລະ ການຢຽດເພື່ອນບ້ານຢ່າງກຳປູເຈຍ ເພື່ອເອົາໃຈແຟນຄລັບບາງກຸ່ມທີ່ມີລັກສະນະຊາດນິຍົມສຸດໂຕ່ງ. ແລະ Facebook ຈາກແຟນຄລັບຊ່ອງ ຂຽວ Channel ສັງເກດໄດ້ຈາກຄອມເມັນໃນແຕ່ລະຄລິບ ເຫັນໄດ້ຊັດເຈນວ່າ ໄດ້ສ້າງຄວາມແຕກແຍກ ແລະ ສ້າງເລື່ອງລາວຂ່າວສານໃນສັງຄົມພາຍໃນ ສປປ ລາວ ແລະ ລະຫວ່າງປະເທດ. ຕົວຢ່າງແຟນຄລັບຄົນລາວ ແລະ ກໍຄົນໄທ ໄດ້ເຂົ້າໄປຄອມເມັນຕອບໂຕ້ກັນໄປມາ, ເຊິ່ງເປັນການຕອບໂຕ້ໃນທາງແຕກແຍກ ແລະ ອາດກ້າວໄປສູ່ບັນຫາຄວາມສຳພັນລະຫວ່າງປະເທດໄທໄດ້ເລີຍ. ເຊິ່ງບ່າວຂຽວ ເຈົ້າຂອງຊ່ອງ ຂຽວ Channel ເຄີຍດ້ອຍຄ່າປະເທດລາວວ່າ ສປປ ລາວ ດ້ອຍພັດທະນາ, ບໍ່ມີຄວາມຈະເລີນ ແລະ ບໍ່ມີຫຍັງດີສູ້ປະເທດໄທ. ຕອນນັ້ນເກີດກະແສຕີກັບຢ່າງຮຸນແຮງຈາກຄົນລາວທົ່ວປະເທດ, ຈົນຜູ້ກ່ຽວຕ້ອງລົບຄລິບນັ້ນອອກຈາກຊ່ອງໄປ. ເຖິງວ່າຈະລົບຄລິບຕົ້ນເລື່ອງອອກໄປແລ້ວເນາະ, ແຕ່ວ່າກະແສກໍຍັງຄົງຮຸນແຮງຢູ່, ຈົນສຸດທ້າຍທ້າວຂຽວນີ້ກໍໄດ້ອອກມາຂໍໂທດສັງຄົມ ແລະ ບອກວ່າຮູ້ເທົ່າບໍ່ເຖິງການ. ຫຼັງຈາກນັ້ນເໝືອນວ່າສະຖານະການຈະດີຂຶ້ນແລ້ວ ແລະ ເໝືອນວ່າທຸກຢ່າງຈະຈົບລົງດ້ວຍດີ. ຈົນມາຮອດເວລາ 11 ໂມງ 47 ນາທີ ຂອງວັນທີ 17 ມີນາ 2026 ບ່າວຂຽວໄດ້ອັດຄລິບເວົ້າເຖິງການຂົ່ມຂູ່ ແລະ ກໍກັບມາດ້ອຍຄ່າປະເທດລາວອີກຄັ້ງໜຶ່ງ. ກ່ອນອື່ນເຮົາໄປເບິ່ງຄລິບນີ້ນຳກັນກ່ອນ. ມີຄລິບໜຶ່ງຢາກໃຫ້ທຸກຄົນເບິ່ງເນາະ, ເພາະວ່າອ້າຍຄົນນີ້ລາວກໍຖືກຂົ່ມຂູ່ຄຸກຄາມຄ້າຍໆຂ້ອຍເລີຍເນາະທຸກຄົນ ແລະ ໃນຄລິບນີ້ກໍຍັງມີການເອີ່ຍເຖິງຂ້ອຍເນາະ, ເອີ່ຍເຖິງຂ້ອຍ. ຂ້ອຍຄິດວ່າອ້າຍຄົນນີ້ລາວກໍອາດຊິໄປເວົ້າກ່ຽວກັບປະເທດລາວຄືກັນ, ລາວເຖິງຖືກຂົ່ມຂູ່ແບບນີ້ຫັ້ນນະທຸກຄົນເນາະ. ດຽວເຮົາໄປເບິ່ງຄລິບກັນກ່ອນເນາະທຸກຄົນ. ເປັນຫ່ວງນ້ອງຫັ້ນດອກ ເປັນຫ່ວງນ້ອງຫຍັງໆ ຢ້ານເຂົາມີເຮັດປຸຍນະ ແບບຄືບັກໝໍແຄນຫັ້ນນະ. ເພາະສະນັ້ນລະ ເຮົາຊິລົງຄລິບຫຍັງກະຄິດ ຄິດແລ້ວຈັ່ງຄ່ອຍເວົ້າ. ມັນບໍ່ແມ່ນເວົ້າແລ້ວຈັ່ງຄ່ອຍຄິດ ມັນຜິດ. ຄິດແລ້ວຈັ່ງຄ່ອຍເວົ້າແລ້ວມັນຖືກ. ສິ່ງໃດທີ່ມັນດີໆນະ ເຮົາເວົ້າອອກໄປແລ້ວມັນຖືກ. ນ້ອງຊິເຮັດຄລິບເຮັດຫຍັງກະຢ່າ ແຕ່ວ່າຢ່າມາດຣາມາປະເທດລາວຫຼາຍ ມັນບໍ່ຖືກ. ລັດຖະບານເຂົາຮູ້ດຽວນີ້ນະ ເຂົາສືບຫາສູນີ້ ສອງໂຕນີ້ ເຂົາສືບຫາສູຢູ່ນີ້ນະ. ມຶງຢ່າສູ່ວ່າສູເກັ່ງເດີ ເຫັນບໍ່? ມັນມີອັນນັ້ນໃດ ຢູ່ປະເທດໄທກໍມີໃດ ມັນມີອັນ ແມ່ນກໍ ອ້າຍຊິບອກມຶງ ມັນມີ ແມ່ນກໍ ມັນມີອັນ ກົງສຸນລາວນະ ຢູ່ໄທກໍມີ ເຂົາສືບນຳສູຢູ່ນີ້ ສອງໂຕສູນີ້. ຄັນສູເວົ້າຫຍັງ ຄິດດີໆແລ້ວຈັ່ງຄ່ອຍເວົ້າ. ມັນບໍ່ແມ່ນເວົ້າແລ້ວຈັ່ງຄ່ອຍຄິດ ມັນຜິດ. ຄິດດີໆ ເຮົາຊິເຮັດຄລິບຫຍັງມານະ ມັນຖືກ. ອັນນີ້ອ້າຍກໍບໍ່ວ່າ ກໍຍອມຮັບຢູ່ວ່າ ສູກໍຮັກປະເທດໄທ ໃຜກໍຮັກເບິດ. ກູກໍເປັນຄົນໄທຄືກັນ ກູກໍສອງສັນຊາດຄືກັນ ບັດປະຊາຊົນກູກໍມີ. ກູເປັນຄົນລາວ ກູທັງເປັນຄົນໄທ ກູຍັງບໍ່ເວົ້າຄືສູ. ເພາະສະນັ້ນນະ ຄິດດີໆຄ່ອຍເວົ້າເດີ ອ້າຍຊິບອກເດີ. ດຽວນີ້ເຂົາຍັງນຳສູຢູ່ນີ້ ກົງສຸນລາວຢູ່ໄທນະ. ມື້ໃດລະ ກູຊິບອກໂລດ ອ້າຍເຕືອນດີໆ. ເພາະສະນັ້ນ ຂຽວອອກມາຂໍໂທດຊະ. ຄັນຂໍໂທດປະເທດ ອັນ ຄົນລາວເບິດນີ້ນະ ເບິດປະເທດລາວນະ ເຂົາຊິໃຫ້ອະໄພມຶງ ຄັນຂໍໂທດໄດ້. ຄັນບໍ່ຂໍໂທດ ມຶງລະວັງໂລດ ກົງສຸນລາວທີ່ນີ້ ເຂົານຳຫາສູຢູ່ນີ້ ສູຊິໄປຢູ່ໃສປະເທດໄທ? ມຶງເຂົ້າໃຈແນ່ ຄົນໄທນະ ມັນໜ້າໄຫວ້ຫຼັງຫຼອກ. ເຂົາຍົວະສູ ມຶງຮູ້ບໍ່? ເຂົາຍົວະສູລົງເຫວ ເຂົາຍົວະສູດ່າປະເທດລາວ ດຣາມາປະເທດລາວ. ສຸດທ້າຍມາ ແລ້ວສູຊິມີບ່ອນຢູ່ບໍ່? ສຸດທ້າຍມາ ສູກໍເປັນຄົນລາວ ສູກໍມາຕາຍຢູ່ລາວຄືເກົ່າ. ເພາະສະນັ້ນລະ ເຮັດຫຍັງເຮັດໃຫ້ມັນຖີ່ຖ້ວນ ຄິດດີໆແລ້ວຄ່ອຍເວົ້າ ບໍ່ແມ່ນເວົ້າແລ້ວຄ່ອຍຄິດໃດ. ຄິດດີໆແລ້ວຄ່ອຍເວົ້າ. ເຮົາຊິເຮັດຫຍັງອອກມາກໍຢ່າ ແຕ່ວ່າທຸກຄົນກໍໃຫ້ອະໄພ ແຕ່ວ່າຄິດດີໆເດີ ອ້າຍບອກ ຄິດດີໆແລ້ວຄ່ອຍເວົ້າ. ຄົນລາວນະ ເກີດມາເປັນຄົນລາວ ເຮົາຕ້ອງຮັກຊາດ ເຮົາຕ້ອງຮັກຄົນລາວເຮົາ. ດຽວນີ້ມຶງມາເບິ່ງແມ ອັນໃດກໍພັດທະນາເບິດຢູ່ປະເທດລາວນະ. ເພາະສະນັ້ນ ມຶງຢ່າດຣາມາຫຼາຍ. ນີ້ຄືຄຳເວົ້າຂອງມະນຸດທຳເນາະ. ເຫັນຄົນເຮົານີ້ມີຄວາມຄິດຕ່າງກັນ ກໍມາເວົ້າ ມາຂົ່ມຂູ່ຄຸກຄາມເນາະ. ເປັນມະນຸດທຳ ເປັນຄົນທີ່ບໍ່ມີຄວາມຄິດອີ່ຫຍັງເລີຍ. ຊຸມື້ນີ້ໂລກເຂົາໄປຮອດໃສແລ້ວເນາະ. ໃຜທີ່ຄິດເຫັນຕ່າງກໍຄືກາຍເປັນປໍລະປັກ ເປັນສັດຕູໄປເບິດເນາະ. ຄິດບໍ່ໄດ້ບໍ່ເລື່ອງແບບນີ້? ຮູ້ບໍ່ວ່າສິ່ງທີ່ເຈົ້າເວົ້າມາຫັ້ນມັນຜິດເນາະ? ຜິດໝ່ອງໃດ? ຄວາມຄິດນີ້ມັນບໍ່ແມ່ນຄວາມຄິດຂອງຄົນປົກກະຕິທົ່ວໄປ, ມັນເປັນຄວາມຄິດຂອງພວກຜະເດັດການຫົວຮຸນແຮງເນາະ. ສິ່ງທີ່ເຈົ້າເວົ້າມານັ້ນມັນຜິດເນາະ, ມັນຜິດ. ເຫັນຄົນເປັນຜັກເປັນຫຍ້າບໍ່ ຈິຂ້າຈິຕີ? ຢູ່ປະເທດໄທເຈົ້າກໍຍັງຈິຕາມມາຂ້າມາຕີບໍ່? ເຈົ້າຄິດວ່າປະເທດໄທເປັນບ້ານປ່າເມືອງເຖື່ອນແມ່ນບໍ່? ມາເບິ່ງກ່ອນບ້ານເມືອງເຂົາເນາະ, ມັນບໍ່ໄດ້ງ່າຍຄືທີ່ເຈົ້າເວົ້າເນາະ. ແລະສິ່ງທີ່ຄວາມຄິດຂອງຄົນເຮົານີ້ນະ ມັນບໍ່ຄືກັນເນາະ. ອ້າຍລາວກໍເວົ້າສ່ວນຂອງລາວ, ຂ້ອຍກໍເວົ້າສ່ວນຂອງຂ້ອຍ. ມັນບໍ່ມີໃຜຜິດໃຜຖືກ ແລະການທີ່ເຈົ້າມາຂົ່ມຂູ່ແບບນີ້ ມັນຖືວ່າເປັນການຂົ່ມຂູ່ຄຸກຄາມ, ເປັນການເຮັດຜິດຢ່າງຮ້າຍແຮງຕໍ່ມະນຸດດ້ວຍກັນ. ປານນັ້ນວ່າເປັນພະນັກງານລັດ, ເປັນພະນັກງານລັດເນາະ, ແຕ່ວ່າຖືສອງສັນຊາດແມ່ນບໍ່? ເຈົ້າຢູ່ໃສ? ຢູ່ໄທ ຫຼືວ່າຢູ່ລາວ? ຄັນຢູ່ລາວ ເປັນຄົນລາວ ເຂົາບໍ່ສາມາດໃຫ້ເຈົ້າຖືສອງສັນຊາດໄດ້. ເປັນຄົນລາວ ເຈົ້າຍັງບໍ່ຮູ້ກົດໝາຍລາວເລີຍ, ເຈົ້າຈິເອົາອີ່ຫຍັງມາສູ້ກັບຄົນທີ່ເຂົາຄິດເຫັນຕ່າງຈາກເຈົ້າ? ທີ່ເຈົ້າວ່າຄົນໄທໜ້າໄຫວ້ຫຼັງຫຼອກຫັ້ນ ເຈົ້າບໍ່ຕ້ອງມາສອນດອກເນາະ. ຄົນລາວທີ່ເຂົາມາເຮັດວຽກຢູ່ໄທ ເຂົາຮູ້ດີເນາະວ່າຄົນໄທເປັນຈັ່ງໃດ. ບໍ່ຕ້ອງມາບອກມາສອນເຂົາ, ເຂົາຮູ້ດີກວ່າເຈົ້າອີກເນາະ. ວ່າຄົນໄທນີ້ເຂົານິໄສດີບໍ່ ຫຼືວ່າຈັ່ງໃດ. ເຈົ້າບໍ່ຕ້ອງມາເຮັດໃຫ້ຄົນລາວຢູ່ໃນໄທນີ້ຊັງຄົນໄທ. ປະເທດລາວອີ່ຫຍັງກໍພັດທະນາເບິດ, ພັດທະນາຂີ້ກູນີ້. ເບິ່ງນະແມ່ ອັນນ້ຳມັນຫັ້ນນະ ຈັດການນະແມ່, ເລື່ອງສ່ຳນີ້ຍັງຈັດການບໍ່ໄດ້. ອັນພັດທະນານີ້ພັດທະນາອີ່ຫຍັງກ່ອນ? ງຶດແຮງເນາະ. ກ່ອນຊິເວົ້າຫຍັງອອກມາຫັ້ນນະ ເຈົ້າຄິດກ່ອນເນາະ. ເຈົ້າຜິດໃດ໋ ເຈົ້າເວົ້າແບບນີ້ ຂົ່ມຂູ່ຄຸກຄາມຄົນອື່ນ. ຄົນໃດ໋ ບໍ່ແມ່ນສັດ ບໍ່ແມ່ນຫຍ້າເນາະ, ບໍ່ແມ່ນຜັກທີ່ເຈົ້າຊິມາຂ້າ ຊິມາຕີ ຊິມາທຳຮ້າຍອີ່ຫຍັງໄດ້. ປະເທດໄທເຂົາມີກົດໝາຍຄຸ້ມຄອງ. ຂະໜາດເປັນໝາເປັນແມວນີ້ ຢູ່ໄທຂ້າໝາຂ້າແມວນີ້ຜິດໃດ໋. ຜິດກົດໝາຍໄທໃດ໋. ເຈົ້າຍັງບໍ່ຮູ້ໄດ໋ຫັ້ນ. ບອກໃຫ້ກ່ອນວ່າມັນບໍ່ໄດ້ງ່າຍ. ເຈົ້າເວົ້າໄດ້ ຂໍໃຫ້ເຈົ້າເຮັດໃຫ້ໄດ້ເດີ. ເຈົ້າບໍ່ຕ້ອງມາທ້າເນາະ. ເພາະວ່າເຂົາບໍ່ຢ້ານດອກ. ຄົນລາວທີ່ຢູ່ໃນໄທ ເຂົາຄິດວ່າເຂົາບໍ່ຢ້ານ. ເພາະວ່າປະເທດໄທເຂົາມີກົດໝາຍ. ເຂົາບໍ່ແມ່ນບ້ານປ່າເມືອງເຖື່ອນທີ່ຊິເຮັດຫຍັງກໍໄດ້. ຄລິບນີ້ໄດ້ກັບມາເດືອດອີກຄັ້ງໜຶ່ງໃນສັງຄົມລາວ. ຄົນລາວຈຳນວນຫຼາຍຄົນກໍໄດ້ເຂົ້າໄປຕັກເຕືອນ ແລະກໍວິພາກວິຈານກ່ຽວກັບພຶດຕິກຳ ແລະກໍຄຳເວົ້າຄຳຈາຂອງຜູ້ກ່ຽວ. ສັງເກດໄດ້ຈາກການສະແດງອອກ ແລະ ຄຳເວົ້າຄຳຈາຂອງທ້າວຂຽວ ແມ່ນບໍ່ໄດ້ສຳນຶກຜິດ ແລະ ບໍ່ຮູ້ໂຕດ້ວຍຊ້ຳວ່າຕົນເອງກຳລັງເຮັດຫຍັງຜິດຢູ່ໃນຕອນນີ້. ອາດຈະມາເຖິງຈຸດທີ່ບໍ່ມີໃຜສາມາດຕັກເຕືອນ ຫຼືວ່າຫ້າມປາມໄດ້ອີກແລ້ວເນາະ ຂ້າພະເຈົ້າຄິດວ່າ ແລະ ເຊື່ອວ່າພໍ່ແມ່ ແລະກະຄົນໃນຄອບຄົວກໍໜ້າຈະມີການຫ້າມປາມຢູ່ ແຕ່ໜ້າຈະບໍ່ຟັງ ແລະກໍບໍ່ຢຸດພຶດຕິກຳ ຫຼືວ່າຢຸດສ້າງຄອນເທັນແບບນີ້. ລັກສະນະຂອງລາວຕອນນີ້ເນາະ ບໍ່ຕ່າງຫຍັງກັບບ່າວໝໍແຄນກ່ອນໜ້ານີ້ເລີຍ. ບໍ່ວ່າຈະເປັນໃນລັກສະນະຄຳເວົ້າຄຳຈາ ແລະກະລັກສະນະຂອງຄອນເທັນເນາະ ຈະໄປໃນທິດທາງດຽວກັນ. ຕອນນີ້ລາວອາດຈະເຊື່ອໝັ້ນວ່າປະເທດໄທ ແລະ ກົດໝາຍຂອງໄທຈະສາມາດຄຸ້ມຄອງລາວໃຫ້ປອດໄພໄດ້. ແຕ່ລາວຍັງຄົງບໍ່ຮູ້ໂຕດ້ວຍຊ້ຳວ່າ ລາວໄດ້ສ້າງສັດຕູກັບຄົນທັງພາຍໃນປະເທດ ແລະ ກໍນອກປະເທດແລ້ວໃນຕອນນີ້. ນະຕອນນີ້ເອງ ຄວາມປອດໄພຄວນເປັນສິ່ງທີ່ລາວຄວນໃສ່ໃຈເປັນອັນດັບຕົ້ນໆເລີຍເນາະ. ອັນນີ້ຂ້າພະເຈົ້າບອກດ້ວຍຄວາມເປັນຫ່ວງເປັນໃຍ ເພາະວ່າຢາກໃຫ້ສ້າງຄອນເທັນໄປນານໆ. ບ່າວຂຽວຄວນຮູ້ໄວ້ກໍຄືວ່າ ສປປ ລາວ ແລະ ກໍລາຊະອານາຈັກໄທນີ້ເນາະ ໄດ້ມີການລົງນາມສົນທິສັນຍາວ່າດ້ວຍການສົ່ງຕົວຜູ້ຮ້າຍຂ້າມແດນຢ່າງເປັນທາງການ, ເຊິ່ງມີຜົນບັງຄັບໃຊ້ຕັ້ງແຕ່ປີ 1999 ຫຼືວ່າປີ ພ.ສ. 2542 ເປັນຕົ້ນມາ. ຈຸດປະສົງ ແລະ ກໍເງື່ອນໄຂທີ່ສຳຄັນມີດັ່ງນີ້: ການຮ່ວມມືດ້ານຍຸຕິທຳ ເພື່ອບໍ່ໃຫ້ຜູ້ກະທຳຜິດກົດໝາຍໃຊ້ປະເທດເພື່ອນບ້ານເປັນບ່ອນຫຼົບໄພ. ປະເພດຄວາມຜິດສ່ວນໃຫຍ່ຈະກ່ຽວຂ້ອງກັບຄະດີອາຍາທີ່ຮ້າຍແຮງ, ເຊິ່ງກົດໝາຍຂອງທັງສອງປະເທດກຳນົດວ່າເປັນຄວາມຜິດ ເຊັ່ນ ຄະດີຢາເສບຕິດ, ການຄ້າມະນຸດ, ການສໍ້ໂກງ ຫຼື ອາຊະຍາກຳຂ້າມຊາດ. ແຕ່ວ່າກໍຍັງມີຂໍ້ຍົກເວັ້ນເນາະ. ໂດຍທົ່ວໄປແລ້ວ ສົນທິສັນຍາມັກຈະມີ ຂໍ້ຍົກເວັ້ນສຳລັບຄະດີທາງການເມືອງ ຫຼື ຄະດີທີ່ກ່ຽວຂ້ອງກັບການທະຫານ, ມັນຂຶ້ນກັບການພິຈາລະນາຂອງສານ ແລະ ກໍລັດຖະບານຂອງປະເທດທີ່ຖືກຮ້ອງຂໍ. ເຮົາຈະເວົ້າຂັ້ນຕອນໂດຍຫຍໍ້ໃຫ້ຟັງເນາະ. ຂັ້ນຕອນກໍຄື ໜຶ່ງ ຈະເປັນການຮ້ອງຂໍ, ປະເທດຕົ້ນທາງຈະສົ່ງຄຳຮ້ອງຜ່ານຊ່ອງທາງການທູດ. ຫຼັງຈາກນັ້ນກໍຈະມີການກວດສອບຈາກກະຊວງຍຸຕິທຳ ຫຼືວ່າອົງການໄອຍະການຂອງປະເທດປາຍທາງ ຈະກວດສອບເອກະສານ ແລະ ຫຼັກຖານ. ຫຼັງຈາກນັ້ນກໍຈະມີການພິຈາລະນາຂອງສານ. ສານຈະເປັນຜູ້ຕັດສິນວ່າບຸກຄົນນັ້ນຢູ່ໃນຂ່າຍຕ້ອງສົ່ງຕົວຂ້າມແດນຕາມສົນທິສັນຍາຫຼືບໍ່. ນອກຈາກສົນທິສັນຍາສົ່ງຕົວຜູ້ຮ້າຍຂ້າມແດນແລ້ວ, ທັງສອງປະເທດຍັງມີສົນທິສັນຍາວ່າດ້ວຍຊ່ວຍເຫຼືອເຊິ່ງກັນແລະກັນໃນທາງອາຍາ ເພື່ອຊ່ວຍເຫຼືອໃນການສືບສວນສອບສວນ ແລະ ເກັບກຳຫຼັກຖານອີກດ້ວຍ. ອັນນີ້ເນາະ ບ່າວຂຽວຄວນຮູ້ເອົາໄວ້, ຖ້າຫາກວ່າເກີດຂໍ້ຜິດພາດຂຶ້ນມາແທ້ໆ, ໄທກໍຈະສົ່ງຕົວກັບຄືນມາລາວຄືເກົ່າ. ແລະ ກໍຢາກຝາກໃຫ້ບ່າວຂຽວນີ້ສັງເກດເບິ່ງວ່າ ຄົນທີ່ໂຈມຕີລັດຖະບານນີ້ນະເນາະ ເປັນຫຍັງຈຶ່ງໜີຈາກປະເທດໄທໄປປະເທດທີສາມ ຕົວຢ່າງຝຣັ່ງ, ແຄນາດາ ແລະ ອາເມລິກາ. ແລະ ການຮັກປະເທດໄທມັນກໍບໍ່ແມ່ນສິ່ງທີ່ຜິດເນາະທ່ານຜູ້ຊົມ, ເພາະວ່າຫຼາຍຄົນຮັກປະເທດໄທຢູ່ແລ້ວ ເພາະເປັນເພື່ອນບ້ານທີ່ດີຕໍ່ກັນ, ຫຼາຍຄົນຮັບຮູ້. ແຕ່ກໍບໍ່ຈຳເປັນທີ່ຈະມາດ້ອຍຄ່າປະເທດໂຕເອງເພື່ອໄປເຊີດຊູເຂົາ, ເພາະວ່າເຮົາສາມາດຮັກປະເທດໄທ ແລະ ປະເທດລາວໄປພ້ອມໆກັນໄດ້. ອີກຢ່າງຄົນໄທເຂົາກໍບໍ່ມັກເນາະ ການອວຍ ການປະຈົບປະແຈງເພື່ອທີ່ຈະໄດ້ເງິນຈາກເຂົາ, ເພາະວ່າຄົນສະຫຼາດເຂົາເບິ່ງອອກ. ທາງທີ່ດີ ສ້າງຄອນເທັນທີ່ມັນສ້າງສັນ ແລະ ເສີມສ້າງຄວາມສຳພັນລະຫວ່າງລາວ ແລະ ໄທດີກວ່າ. ຄົນລາວ ແລະ ຄົນໄທຈະຮັກ ແລະ ໃຫ້ກຽດເຈົ້າຫຼາຍກວ່າຕອນນີ້ ແລະ ມັນກໍອາດຈະສົ່ງຜົນດີກັບໜ້າທີ່ການງານຂອງເຈົ້າທີ່ຢູ່ໃນໄທດ້ວຍຊ້ຳ. ແລະ ຖ້າເວົ້າເຖິງຄວາມຈະເລີນ, ແນ່ນອນ ໄທຈະເລີນກວ່າລາວຫຼາຍເທົ່າ, ຫຼາຍຄົນຮັບຮູ້ມາໂດຍຕະຫຼອດ. ເຖິງແມ່ນວ່າປະເທດລາວຈະເປັນປະເທດທີ່ດ້ອຍພັດທະນາ, ແຕ່ວ່າປະເທດລາວນີ້ກໍເປັນບ້ານເກີດເມືອງນອນ, ບ້ານພໍ່ເມືອງແມ່ຂອງເຮົາ, ເຮົາບໍ່ຄວນທີ່ຈະມາດ້ອຍຄ່າເນາະ. ແຕ່ຂ້າພະເຈົ້າກໍເຂົ້າໃຈຢູ່ວ່າແຮງງານລາວນີ້ກໍມີສ່ວນທີ່ຈະສ້າງສາພັດທະນາ ສປປ ລາວ ຄືກັນ, ໃນຖານະເປັນຜູ້ທີ່ຫາເງິນຕາເຂົ້າມາປະເທດ. ຈັ່ງໃດກໍຕາມເນາະ, ລາວໄທກໍຍັງຮັກແພງກັນຄືເກົ່າ, ບໍ່ຄວນມາດ້ອຍຄ່າເຊິ່ງກັນແລະກັນ. ເຮົາສາມາດຮັກປະເທດລາວ ແລະ ປະເທດໄທໄປພ້ອມກັນໄດ້. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.